ມັນຊິສົ້ມໆເນາະ ຊຳເພເຈົ້າກໍເນາະ. ສາວໂທ ມາຜັດເຂົ້າສາມທຸກຄົນ. ເອົາຜັດແລ້ວໄໝ? ເອົາຜັດນີ້ ແນວໃດ? ຊິເຮັດດອງເຈົ້າບໍ່? ຜັດເຂົ້ານີ້ ຫຼືວ່າກຽມເຂົ້າສານມາເຮັດດອງ. ນີ້ ກິນເອງນະ ກິນເອງ ກິນເອງ. ໂອ້ໂຫ ຜັດເຂົ້ານີ້ຄືຕ້ອງໄດ້ປິ່ນຫາໄດ໋ ລົ້ມເດ້ ຜັດຕໍ່ລົ້ມກໍບໍ່ໄດ້ ຫ້ຳຖືກເຈົ້າຂອງ ອະລຶກ ຫ້ຳອີ່ຫຍັງກໍຫ້ຳເນາະ ຫ້ຳບໍ່ເຊີນ ຫ້ຳ. ເຂົາໃຫ້ເຂົານະ ເຂົາໃຫ້ບໍ່? ບໍ່ ໄດ້ເນາະ ດຽວຈັກໜ້ອຍອ້າຍຊິຕັ້ງລາຍໃຫ້ເດີ ເພາະວ່າ FC ຄົນໜຶ່ງຢາກຕິດຕໍ່ເຈົ້າ ຢາກລົມແມ່ແອນເຈົ້າ ຢາກຄຸຍວິຖີຊີວິດເຈົ້າ ຈະເຮັດຫຍັງແດ່ ເພິ່ນວ່າ ເຈົ້າມັກໃຜແດ່ ເຫັນໃຈເຈົ້າ ຢູ່ໃນໃຈເຈົ້າມີຜູ້ບ່າວຈັກຄົນ ບໍ່ຮູ້ຈັກໝົດໄດ໋. ເດັກນ້ອຍ ເປັນຈະປັງປັງແມ່ນແມ່ນ ໃຜໄດ້ສາວໂທນີ້ຖືວ່າໂຊກດີເລີຍ ຂະຫຍັນຫຼາຍເລີຍ ໃສ່ຄຳຄົມເລີຍເຈົ້າ. ແມ່ນ ເອົາ ໃນຈັງຫວັດໜາວໆ ໃສ່ ຈັດເລີຍຄຳຄົມເຮົາ. ສາວໄທກໍເອົາຜົວປະເລີຍເດ້ ບໍ່ມີບໍ່ຄຳຄົມ? ໂອ້ຍ ແມ່ເຮັດຫຍັງນະ? ຕິດແຂມ ຊິຂາຍແຂມບໍ່? ອັນນີ້ກໍຄື ສາວໂທ ໄປຫາແຂມນີ້ ສາວໂທ ອີແມ່ໄປຫາບໍ່? ຜັດເຂົ້າ ນ້ອງກໍຝ່າຟືນໜຶ້ງເຂົ້າ ບັນຍາກາດຍາມແລງ. ແມ່ນ ໂອ້ ຟືນຄັກໆ ປວກໆເລີຍເນາະນ້ອງ. ຟືນອັນນີ້ຮູ້ຈັກແລ້ວ ຕໍໄມ້ທີ່ເຂົາຖາງໃນໄຮ່ນັ້ນນີ້. ເອີ ແມ່ນ ດຽວນະ ແມ່ນບໍ່ ສາວໂທ? ອັນນີ້ ໂອ້ ໂອ້ ຕົວມັນສັ່ນບໍ່ ຟ້າກໍໄດ້ ຟ້າຄືກັນເນາະ. ເວລາເຮົາດັງມັນສະບາຍບໍ່ ຟ້າບໍ່? ຕິດໄວ້ເນາະ ເນາະ. ເອົາ ອັນນີ້ຄືນ້ອງເກັບຕໍໄມ້ຕາມປ່າຕາມດົງໄປ ຕໍໄມ້ເຂົາເຈົ້າເຮັດສວນບໍ່ ທາງໄຮ່ບໍ່ ນ້ອງກໍດຶງເອົາ ດຶງເອົາເດ້ທຸກຄົນ. ຕໍໄມ້ນີ້ກໍໜາປະມານ 1 ປີປາຍເລີຍທຸກຄົນ ກໍເລີຍຫັກໄວ້. ບ້ານເຮົານີ້ບໍ່ໄດ້ໃຊ້ຖ່ານ ໃຊ້ແຕ່ຟືນຢ່າງດຽວ. ແມ່ນກໍຜ່າເນາະ. ແມ່ນ ແຕ່ວ່າຟືນຖ່ານນີ້ມັນເບິດໄວ. ແມ່ນແນວນັ້ນ ມັນເບິດໄວ ໄວເນາະ. ແຕ່ວ່າມັນລຸກມັນເບິດໄວ. ໂອ້ ໂອ້ ຄັກໆ ເກັ່ງ ເກັ່ງ ເຈົ້າກໍມາຊ້ຳຊາວປ້າຍຄືກັນໄດ໋ ຜ່າຟືນໄດ໋. ໂອ້ຍ ແຕ່ ບໍ່ແມ່ນມືເຈົ້າ ແຕ່ສາຍຕາເບົາຕານັ້ນແລ້ວ ຕາບອດເລີຍ ຕາບອດແລ້ວ ບໍ່ໄດ້ເມຍແລ້ວ. ນີ້ ສາວໂທຮັບຜິດຊອບເລີຍ ຄັນຕາເບົາບຸນຕາແດກນີ້ ເມຍລະປະນີ້ ເຈົ້າຮັບຜິດຊອບເລີຍ. ອ່ອນເລີຍເນາະ. ໂອ້ ອ່ອນອີ່ຫຼີເຮີ້ຍ. ໃຫ້ເບົາບຸນຕາລອງເບິ່ງ ສາວໂທ ເບົາບຸນຕາວ່າອ່ອນວ່າ. ບໍ່ໄດ້ ຄັນເຮົາບໍ່ເຄີຍຜ່າ ມັນແຂງ. ຄັນຈະຜ່າຕົວໃຫຍ່ນັ້ນ ເປືອກມັນກໍບອກ ເປືອກມັນກໍບອກ ລອງເບິ່ງໂດດໃຫຍ່ນະ. ອີແມ່ຂອງສາວໂທ ແລ້ວກໍສາວໂທເຂົາເຈົ້າມາຂາຍໃຫ້ສາວຫວຽດນາມວ່າ ເອົາໃນມັນພີ່ນ້ອງມາຂາຍໂລໜຶ່ງ 15,000 ກີບທຸກຄົນ. ເປັນເວລາຫາເງິນຫາຄຳທີ່ສະໜຸກບ້ານເຮົາ. ແຕ່ສອງສາມມື້ນີ້ເຂົາບໍ່ໄດ້ຊື້ເລີຍ. ປິດແລ້ວ ປິດແລ້ວເນາະ. ເຫຼືອແຕ່ແຄມເລີຍເນາະ ເຂົາເລີ່ມໃໝ່ໆແລ້ວບັດນີ້. ໂອ້ ເລີ່ມແຄມ ປະມານ 2 ນາທີເນາະ ເຈົ້າຟ້າຟືນ ຮຽບຮ້ອຍ ໄວຂະໜາດ. ເອົາ ອັນນີ້ນ້ອງກໍຊິດັງໄຟ ໜຶ້ງເຂົ້າເປົ່າໄຟ ບັນຍາກາດຍາມແລງ. ແບບບາດຽວເລີຍບໍ່? ໂອ້ ເປັນເລີຍເນາະນ້ອງສາວ ຕົກໃສ່ຕີນໄດ໋. ເອົາ ເອົາ ເກັບ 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 ມັນ ຕີນຫັກ. ແຕ່ໄປໂຮງໝໍ ຈະພາໄປໂຮງໝໍ ເຈົ້າກໍບໍ່ໄປນຳ. ບໍ່ສະບາຍເປັນຫວັດ ເຮົາຈະພາໄປໂຮງໝໍ ບໍ່ໄປ ສາວໂທ ອີ່ລູກ ໄປແລ້ວຢ້ານເມຍອ້າຍຫາຍ. ນີ້ ຢ້ານເມຍອ້າຍຫາຍ. ອ້າວ ບໍ່ເຊື່ອໃຈເນາະ ອ້າຍຈະພາໄປໂຮງໝໍ ຢ້ານເມຍອ້າຍຫາຍ. ຄັນໃສ່ໝວກແດງແລ້ວເປັນໂຈນເລີຍເດ້. ໂອ້ຍ ເພິ່ນເອົາຢາກະທຸນເພິ່ນວ່າ. ເອົາ ນີ້ລະສູດຂອງນ້ອງສາວໂທຄົນງາມ ສາວບ້ານແກງອະລອງເດີທຸກຄົນ. ຫຼັງຈາກນັ້ນຄືນ້ອງໄປອາບນ້ຳປະມານຈັກໂມງນ້ອງ? ພາສາວຈັນ ກ່ອນ ສາວຈັນໄປທາງໃດ? ກວນມັນ ກວນມັນ. ໂອ້ ເອົາ ໄຂ່ ໜຶ້ງເຂົ້າບໍ່ ມັນຕິດ ມັນສຸກໄວທຸກຄົນ. ໂອ້ ເພິ່ນສາວໂທກະດຸດຸເນາະ. ຢູ່ໃສເຂົ້າມາເຈົ້ານະ ເຈົ້າ ມາແຕ່ກີ້ ເອົາໄວ້ບໍ່ນ້ຳມູນະ? ນຳເຂົ້າມາເອົາໄວ້ບໍ່? ບໍ່. ຄິດວ່າເອົາໄວ້ຊາຫົວ. ເຈົ້າບໍ່ໄດ້ເອົາຊາຫົວຈັກເທື່ອບໍ່? ບາງຄົນເຂົາໄວ້ສະຫົວນະ. ສະຫົວມັນຄັນ. ຄັນບໍ່? ມັນຄັນບໍ່? ບາງຄົນເຂົາບອກວ່າເປັນຜົມດົກ ເປັນອັນນັ້ນເງົາງາມ ເພາະວ່າດຳ. ແມ່ນ. ເອົາ ຜົມຫຼົ່ນໝົດເລີຍ ບໍ່ໄດ້ລອງເບິ່ງເຮົາກະ. ແຕ່ວ່າຜົມເຮົາບໍ່ມັກນະ. ຜົມເຈົ້າບໍ່ຖືກເນາະ. ເອົາ ເຂົ້າໂຕນີ້ຄືເຂົ້າ ບໍ່ແມ່ນເຂົ້າໄຮ່ເດ້ ສາວໂທນີ້ໄດ໋. ເຂົ້ານາບໍ່? ເຂົ້າຕະຫຼາດບໍ່ ສາວໂທ? ເຂົ້າຊື້ໂຕນີ້ເນາະ. ຊື້ຕັ້ງແຕ່ມື້ ເຂົ້ານາພຸ້ນ. ແມ່ນ. ແນວໃດຄືບໍ່ໃສ່? ລຸ້ນຢູ່ ລຸ້ນໃຫ້ເຈົ້າໃສ່ນະ ຂ້ອຍໂລດ. ຟືນເຈົ້າໃສ່ດ້ານດຽວ ດ້ານນີ້ບໍ່ໃສ່ຟືນນີ້ ໃສ່ອີກ. ເພາະອະໄລ? ຢ້ານມັນລຸກແຮງ. ຝາປິດໝໍ້ບາດນີ້ຄືບໍ່ປິດ? ມວຍນະ. ມີແຕ່ແນວນີ້ໄດ໋. ເດ້ ເຮັດກິນກໍຄືກັນ. ເອົ້າ ຝານັ້ນບໍ່ມີ ບໍ່ແມ່ນບໍ່? ບໍ່ມີຝາໝໍ້ ບໍ່ປິດເລີຍ. ບໍ່ປິດເລີຍ. ເຮັດກິນກໍບໍ່ປິດຝາໝໍ້. ບໍ່ປິດກໍໄດ້ ມັນນັ້ນສຸກ ເອົາປິດໄວ້ນັ້ນມັນສຸກໄວ. ຈັ່ງຊັ້ນແຫຼະ ມັນຈະສຸກໄວ. ເປັນຫຍັງເຈົ້າບໍ່ໄປ? ບໍ່ມີໝູ່. ຖາມຜູ້ບ່າວນັດ ຜູ້ບ່າວວ່າຂ້ອຍຊິໄປຫຼິ້ນເດີ ຄາແລ້ວນີ້. ບໍ່ມີຜູ້ບ່າວ. ໂອ້ຍ ຜູ້ບ່າວ. ແມ່ນ ມາແຕ່ເມືອອາບນ້ຳແລ້ວກໍນອນ. ແມ່ນບໍ່? ແມ່ນ. ຄິດວ່າມີຜູ້ບ່າວມາລົມ. ບໍ່ມີ. ຍັງວ່າມີຜູ້ບ່າວໂທນັດບອກວ່າ ມື້ນີ້ຂ້ອຍຊິໄປເດີ ສາວໂທເດີ ຢູ່ແລ້ວນີ້. ຢາກໄປວຽກໄປງານກໍບໍ່ໄດ້ໄປແລ້ວ ຖ້ານີ້ແຫຼະ. ເອົາ ທຸກຄົນ ບັນຍາກາດຍາມແລງໆ ຄືສາວໂທໜຶ້ງເຂົ້າເນາະນ້ອງເນາະ. ໂອ້ ດຸອີ່ຫຼີທຸກຄົນເດ້. ຖ້າຜູ້ໃດເອົາສາວໂທນີ້ ບໍ່ຕ້ອງແຕ່ງຄົວ ແຕ່ງອີ່ຫຍັງຄືວ່າ ແຕ່ງແກງກິນບໍ່ ຫຼືວ່າແນວໃດບໍ່? ແກງ ຕາຍ ບໍ່ໄດ້ເອົາ ວ່າບໍ່ເປັນສັດ. ໂອເຄ ທຸກຄົນເດ້ ຄືເຂດຊົນນະບົດເຮົາ ເຂົາຕ້ອງໃຊ້ໂດນຟືນໃຫຍ່ໆແບບນີ້ ຍາວໆແບບນີ້ທຸກຄົນເດ້. ເຂົາບໍ່ໄດ້ໃຊ້ຖ່ານຄືຢູ່ໃນເມືອງເນາະ ຄືຢູ່ໃນບ້ານອື່ນ ຄັນເຂົາໜຶ້ງເຕົານີ້ ອັນນີ້ຄືເຕົາສຸມໄຟ ອັນນີ້ທຸກຄົນ ເຕົາໜຶ້ງເຕົາຖ່ານເດີ. ຖືເຕົາຖ່ານເຂົາໃຊ້ແບບວ່າ ໜຶ້ງໃສ່ເຕົາຖ່ານນີ້ ມັນຊິສຸກໄວ ກະຈັກຊິໄວອັນໃດແທ້ເນາະ. ໂຕນີ້ໄຟມັນແຮງ ອັນເຕົາຖ່ານກັນຈັກຊິແຮງຫຼືບໍ່ສ່ຳນີ້ເນາະ ຍັງບໍ່ຮູ້ຈັກທຸກຄົນ. ບ່າວດົງກໍບໍ່ເຄີຍໃສ່ຈັກເທື່ອ. ຫຼັງຈາກນ້ອງໜຶ້ງເຂົ້າແລ້ວ ແລ້ວນ້ອງຊິໄປໃສ? ໄປຕັກນ້ຳ. ໂອ້ ທຸກຄົນເອີຍ ສາວໂທກໍດຸ ດຸເດ້ທຸກຄົນ. ຢູ່ໃສເຈົ້າ ເຂົາວ່າເຈົ້າຊິເອົາຜົວແມ່ນບໍ່? ຈັກແຫຼະ ນີ້ໄດ້ຍິນເຂົາເວົ້າແມ່ນບໍ່? ເຂົາເວົ້າຊື່ໆເນາະ. ໂອ້ ທຸກຄົນເຮົານີ້ຊ່າງເວົ້າອີ່ຫຼີເດ້ທຸກຄົນ ຄົນເຮົານີ້ ຫາແຕ່ເວົ້າໝູ່ເນາະ. ບໍ່ມີຜູ້ບ່າວເນາະ. ນອນຕອນແລງໜາວບໍ່? ບໍ່ມີໃຜກອດ ເພາະວ່າສາວໄທກໍເອົາຜົວປະແລ້ວເນາະ. ໂອ້ ດຽວນີ້ຜູ້ໃດໝູ່ເຈົ້າ? ສາວຈັງເນາະ. ໂອ້ ທຸກຄົນເດ້ ນ້ອງກໍຍັງມີໝູ່ແຕ່ເກົ່າ ພວກເຈົ້ານອນນຳກັນສາມຄົນເນາະ. ໂອ້ ຄັກທຸກຄົນ ຕອນແລງກໍໄດ້ແຕ່ກອດສາວຈັງ ບໍ່ມີກອດຜູ້ບ່າວເລີຍ. ແຕ່ເກົ່າຄືກອດສາວໄທ ເຂົາວ່າເປັນແຟນກັນກັບສາວໄທ ບາດແລ້ວສາວໄທເອົາຜົວປະ ບາດນີ້ ເອົ້າ ເຫຼືອແຕ່ສາວຈັງກັບສາວໂທ. ເອົ້າ ສາວໂທເປົ່າໄຟບາດນີ້ ເຈົ້າຄືບໍ່ເອົາຝາໝໍ້ຫວີເອົານະ? ບາງຄົນເຂົາບໍ່ໄດ້ເປົ່າໄຟ ເຂົາເອົາຝາໝໍ້ຫວີເອົາ ເຈົ້ານີ້ຕ້ອງໄດ້ເປົ່າ. ໃຊ້ເວລາດົນປານໃດຈັ່ງສຸກ? ປະມານ 20 ນາທີ 30 ນາທີ. ປະມານ 20 ນາທີ 30 ນາທີ 20 ກັບ 30 ຄັນບວກກັນນີ້ຫຼາຍເຕີບ ຫຼາຍເຕີບແຫຼະ 50 ພຸ້ນແຫຼະເນາະ. ອີງຕາມໄຟເຮົາເນາະ ເຮົາກຳນົດບໍ່ໄດ້ເນາະ ເຮົາໃຊ້ຟືນຫຼາຍ ແມ່ນ ໄຟລຸກນີ້ກະໄວ ແຕ່ວ່າເຂົາບໍ່ຫຼາຍນະ ປະມານ 20 ນາທີ. ຖ້າວ່າມື້ໃດໃຊ້ຟືນບໍ່ຫຼາຍແດ່ ແລ້ວກໍໄປປະແດ່ ຄ່າໂທຫາຜູ້ບ່າວແດ່ ຊິ 3 ຊົ່ວໂມງກໍບໍ່ສຸກ ຄຽດເນາະ. ໃຫ້ໄປນຳໄດ້ບໍ່? ສາວໂທນີ້ເລີ່ມຢ້ານ ໄປສອນຄຽດບໍ່? ເວົ້າບຸຕາ ເວົ້າ ໄດ້ບໍ່ ຄືເຂົາສອນນະ? ສາວໂທ ໄດ້ມື້ຄືນນີ້ ເວົ້າບຸຕາ ເວົ້າ ໂອ້ ໄດ້ຫຼາຍເນາະ. ຄັນໃສ່ໝວກແດງ ເບິ່ງຕອນແລງວ່າ ບ່າວດົງກໍຊິໄປເດີ ຄັນເຈົ້າໄປ ໄປບໍ່? ສາວໂທ ໄປເນາະ. ເຈົ້າກໍວ່າອ້າຍເປັນໂຈນຄືກັນບໍ່? ເວົ້າບໍ່ຕາເວົ້າ ຄັນຂ້ອຍໃສ່ໝວກແດງແລ້ວຂ້ອຍເປັນໂຈນລະເວົ້າ. ຂ້ອຍຈະປະ ເລີ່ມຈະປະແລ້ວໝວກຂ້ອຍນະ. ເອົາ ແນວນັ້ນບໍ່ ອ້າຍແກ້ວ? ສາໂທກໍເວົ້າ ເອົາແລ້ວ ໝວກແດງນີ້ໂຈນລະເວົ້າ. ເອົາ ບັດນີ້ ບໍ່ຮູ້ວ່າຂ້ອຍໄປເຮັດຫຍັງໃຫ້ສາໂທຢ້ານໄດ໋. ເອີເນາະ ສາໂທເລີຍຢ້ານເປັນໂຈນເຈົ້າລະເວົ້າ ໃສ່ໝວກແດງແລ້ວ. ຢ້ານມັນມີແນວຢູ່ໝວກແດງຫັ້ນບໍ່? ເວລາຂ້ອຍປົດໝວກເຈົ້າບໍ່ຢ້ານແມ່ນບໍ່? ໂອ້ຍ ສາໂທນີ້ກໍຢ້ານແນວບໍ່ຢ້ານທຸກຄົນ ຢ້ານໝວກ ຢ້ານໝວກເນາະ. ຢ້ານໝວກແດງ ຄົນບໍ່ຢ້ານ. ມື້ໜ້າຊິເອົາສີມາສີດ ປ່ຽນເປັນສີດຳໃສ່ໝວກ. ເຈົ້າບໍ່ໄດ້ລອງສີດໃສ່ເບິ່ງສີເບິ່ງ? ເປັນຫຍັງເລັບນະ? ໂອ້ ເລັບເປື້ອນເນາະ. ຕາແດງ ຕາແດງຄືໃຜ ເຈັບຫົວໃດ໋. ຈັ່ງໃດກໍຫວັດກໍຍັງບໍ່ດີ ຕາກໍແດງນຳອີກ ເອົາອີກແລ້ວເຈົ້າ. ແມ່ນບໍ່ສາໂທ? ໂອ້ ຈັກມື້ໃດເພິ່ນຊິ ອາສາ ແຕ່ຄົນອາສາຈົນວ່າຈະພາໄປໂຮງໝໍ ແຕ່ສາໂທບໍ່ກ້າໄປນຳລາວເວົ້າ. ແນວນັ້ນບໍ່? ອາສາເດ້. ໂອ້ ເງິນກໍຂ້ອຍບໍ່ໃຫ້ເສຍຈັກກີບ ຂ້ອຍຊິອອກຄ່າຢາໃຫ້ກໍຍັງບໍ່ໄປໄດ໋. ຄ່າຮັກສາເນາະ ຢ້ານອາຍ ເພາະວ່າເຮົາຈັກຈັ່ງໃດ ຈັກຊິວ່າຈັ່ງໃດແລ້ວ ໝົດພື້ນແລ້ວເປັນຫ່ວງນະ ຢາກໃຫ້ດີ. ແມ່ນ ແຕ່ວ່າສາໂທບໍ່ກ້າໄປນຳເຮົາ ຢາກໃຫ້ບ່າວບຸນຕາພາໄປ. ແຕ່ບ່າວບຸນຕານີ້ຖືວ່າໄປນຳເນາະ. ຢ້ານໝວກ ຢ້ານໝວກອ້າຍ. ແມ່ນ ລາວຢ້ານແຕ່ໝວກເນາະ. ເອີ ຢ້ານແຕ່ໝວກລາວເວົ້າ. ເຫັນໝວກແດງນີ້ສ່ຳເຫັນເສືອ. ແມ່ນບໍ່? ແມ່ນບໍ່ສາໂທ? ບໍ່ແມ່ນເນາະ. ໂອ້ຍ ເຈົ້າຄືຢ້ານຊະ ອາສາຈະໄປສົ່ງຢູ່ໂຮງໝໍ. ແມ່ນ. ບໍ່ເຄີຍໄປນະ. ບໍ່ເຄີຍໄປ. ບໍ່ເຄີຍໄປເດ້ ເຈົ້າບໍ່ເຄີຍເຈັບເຄີຍໂຊ ອັນນີ້ກໍເຈັບໂຊແລ້ວປັບ ອ້າຍມາພົບມາພໍ້. ເຈົ້າບໍ່ເຄີຍໄປບໍ່ໂຮງໝໍ? ອາສາຈະໄປສົ່ງເຈົ້າ ຢາກໃຫ້ເຈົ້າດີ. ແມ່ນ ແຕ່ວ່າໄປໂຮງໝໍກໍເຄີຍໄປຕະຫຼອດ ແຕ່ບໍ່ເຄີຍໄປນຳອ້າຍ. ໂອ້ ບໍ່ເຄີຍໄປນຳອ້າຍເນາະ ບໍ່ເຄີຍໄປນຳອ້າຍແກ້ວເນາະ. ໂອ້ ໂຮງໝໍມັນກໍໄປຕະຫຼອດ ແລ້ວກໍໄປສັກມັນກໍສັກຕະຫຼອດ ມັນບໍ່ສັກ. ໂອ້ ເຈັບຢູ່ບໍ່? ເວລາເຂົາສັກເຈັບບໍ່? ກໍເຈັບຢູ່. ໂອ້ ເຈັບເຕີບເນາະ. ໄດ້ບໍ່ ປະມານສອງມື້ສາມມື້ຈຶ່ງມັນດີ? ບໍ່ຮອດ. ບໍ່ຮອດ. ຈະຊື້ຢາມາກິນຫຼືບໍ່ ເປັນຫວັດ? ປາໄປໂຮງໝໍ. ບໍ່ໄດ້ກິນຢາ. ໄປໂຮງໝໍນະ ໄປບໍ່? ບໍ່ໄປ. ເຈົ້າຊ້ອນລົດບ່າວບຸນຕາ ອ້າຍຂີ່ລົດໄປຕາມຫຼັງ. ບໍ່ໄປອີກ. ໂອ້ ສາໂທນີ້ ເຮັດແນວໃດເຈົ້າຊິດີບັດນີ້ນະ? ໃຫ້ອ້າຍເອົາໂຮງໝໍມາ ເອົາໂຮງໝໍບໍ່ມາໄດ້ ມາແຕ່ເມືອງພຸ້ນ ມີແຕ່ເຮົາໄປໂຮງໝໍໄດ້. ສຸດປັນຍາແລ້ວ ເຮົາກໍໝົດປັນຍາແລ້ວ ຈະໃຫ້ສາໂທດີນີ້ໄດ໋. ແມ່ນ. ມັນບໍ່ໄດ້ເປັນອັດຕະໂນມັດເດ້. ແຮ່ງເບິ່ງແຮ່ງງາມເນາະ ສາວແກ້ວ ບໍ່ແກ້ວເນາະ. ສາວແກ້ວ. ເອີ ສາວແກ້ວນີ້ ບັດສາວໂທຍັງຈັບກ້ອງຢູ່. ແບບນີ້ຊິໄຄແນ່. ບໍ່ ກີ້ຕັ້ງໃສ່ 5000 ເອົາ 4600 ຕັ້ງ 5000 ກໍຕ້ອງຖ່າຍຢູ່ແດດ ແນວນັ້ນເນາະ. ເອີ ຮູ້ຈັກໃຈມາແລ້ວບັດນີ້. ມັນກໍ ມັນໄດ້ເທົ່າໃດ? ແນມກ້ອງເດີ ສາວໂທ ກ້ອງມາ. ຕົວງາມອີ່ຫຼີທຸກຄົນ. ສາວໂທກໍງາມ ງາມທຸກຄົນ ຄົນຂາວ ເຂດຊົນນະບົດ. 13 ແລ້ວ. ນ້ອງບໍ່ຕ້ອງໃສ່ແປ້ງ ໃສ່ແປ້ງກໍງາມເນາະ ໂທເນາະ. ບຳລຸງຜິວຕະຫຼອດບໍ່? ຢາກໃສ່ຄືກັນ ແຕ່ວ່າບໍ່ມີເງິນນະ. ຢາກໃສ່ຄືກັນແຕ່ບໍ່ມີເງິນ. ໂອ້ ແມ່ນບໍ່? ມາມື້ນີ້ແຮ່ງສາຍຄໍສອງສາຍ ສາວໂທ. ແມ່ນ ຂອງດີເຈົ້າກໍຍັງຄືເກົ່າ. ຄືເກົ່າ. ເຈົ້າເຮັດແນວໃດຕອນແລງນີ້ ເຈົ້າຕ້ອງນະໂມຕັດສະກ່ອນບໍ່ ຈັ່ງນອນບໍ່? ຢ່າວ່າບູຊາຂອງດີ ມີຄາຖາປະຈຳໂຕບໍ່ເຈົ້າບໍ່? ເຂົ້າເຈົ້າອາຍຍັງບໍ່ຂຶ້ນຢູ່. ຂຶ້ນແລ້ວບັດນີ້. ໃສ່ຟືນອີກນະ ມັນລົມນະ ເຈົ້າບໍ່ປິດປະຕູ. ປິດປະຕູ ເຈົ້າຕ້ອງປິດປະຕູນຳ. ນີ້ກໍອ້າຍນັ່ງບັງລົມໃຫ້ເຈົ້າໄດ້ນີ້ແຫຼະ. ບໍ່ຊັ້ນລົມກວ່ານີ້ ພໍແຫ້ງເຂົ້າເຈົ້າກໍບໍ່ສຸກ. ຈັກໂມງໄປແກ້ຂຽດນະ? ປະມານ 7 ໂມງ. 7 ໂມງ. 7 ໂມງອ້າຍຖ້າເຈົ້າບໍ່ໄດ້ດອກ ອ້າຍຊິກັບ ມັນຊິຄ່ຳແລ້ວ. ຈູນສົ່ງລະຫັດ ຈະສົ່ງລະຫັດ. ຊັ້ນເຈົ້າຊິໄປກັບໃຜມື້ແລງນະ? ອ້າຍບໍ່ໄດ້ຖ້າເຈົ້າໄດ້ ຊິເມືອໄດ໋ ກັບບ່າວບຸນຕາ. ເອົ້າ ໄປບໍ່? ໄປກັບບ່າວດົງນີ້ ບ່າວດົງເພິ່ນຊິໄປຫາຂຽດ. ສາທຸເດີ ສາທຸ. ຈັ່ງໃດອ້າຍຊິກັບກ່ອນ. ຂໍຂອບອົກຂອບໃຈຫຼາຍໆນາຍ. ສຳລັບຄລິບວິດີໂອນີ້ກໍຊິຂໍຈົບໄວ້ພຽງເທົ່ານີ້ທຸກຄົນ. ຂໍຂອບອົກຂອບໃຈຫຼາຍໆທຸກຄົນທີ່ມາຕິດຕາມຮັບຊົມຄລິບນີ້ຕັ້ງແຕ່ຕົ້ນຈົນຈົບ. ກະຊິໄປກ່ອນທຸກຄົນ. ບາຍບາຍ ເຊພີເດີນາງ. ບາຍບາຍ. ໄປກ່ອນເດີນາງເດີ. ຕັກນ້ຳ ຕັກນ້ຳສຳເລັດແລ້ວກໍຄື ຂ້ອຍໄດ້ຍິນນ້ອງເວົ້າວ່າໄປຫາກິນຫຍັງ? ໄປຊ່ອນຂຽດ. ໄປຊ່ອນຂຽດນາບໍ? ອໍ ແຕ່ເທື່ອນ້ອງໄປຊ່ອນກໍຄືໄດ້ຫຼາຍບໍ່ນ້ອງ? ພໍໄດ້ກິນຢູ່ເນາະ. ອໍ ມື້ນີ້ອ້າຍມາຢ້ຽມມາຢາມກໍບໍ່ມີຫຍັງຫຼາຍເດີ ເພາະວ່າອ້າຍກໍຈັດໃຫ້ຕາມອ້າຍໃຫຍ່ເພິ່ນຈາກທາງໄທ ໃຫ້ບ່າວບຸນຕາໄປຢ້ຽມໄປຢາມ. ເພາະວ່ານ້ອງ ຊ່ວງນີ້ກະບໍ່ມີເງິນບໍ່ມີຄຳຊື້ສະບູກັບແປ້ງນົວເນາະ. ຂ້ອຍເຫັນເຈົ້າໄປຫາດອກແຄນມາຂາຍ ມື້ວານນີ້ເຈົ້າໄດ້ 110 ພັນບໍ? ແມ່ນ. ໂອ້ ສະແດງວ່າພໍໄດ້ຊື້ເກືອແປ້ງນົວເນາະ. ອັນນີ້ກໍຄືບ່າວບຸນຕາກະມາຢ້ຽມມາຢາມເຈົ້າ ກະຈັດໃຫ້ຕາມອ້າຍໃຫຍ່ເພິ່ນຈາກປະເທດໄທເດີນ້ອງເດີ. ອ້າຍໃຫຍ່ເພິ່ນເປັນຫ່ວງເຈົ້າແດ່ ແລ້ວກະມື້ນີ້ຂ້ອຍຢາກໄປຕັ້ງລາຍໃຫ້ເຈົ້າ ເພາະວ່າເນັດຂອງເຈົ້າຊ້າເລີຍເນາະ ຕັ້ງບໍ່ໄດ້ເນາະ. ໂອກາດໜ້າຖ້າບ່າວບຸນຕາມາ ກໍຄືບ່າວບຸນຕາກະຊິຕັ້ງໃໝ່ເນາະ. ເອົາ ທຸກຄົນ ມື້ນີ້ບ່າວບຸນຕາກະຊິມາແບ່ງປັນຄວາມໃຫ້ຍິນ ໃຫ້ນ້ອງມີຄວາມສຸກກ່ອນມື້ນີ້ເດີທຸກຄົນ. ມີອ້າຍຮັກຈາກທາງໄທເດີທຸກຄົນ. ຖ່າຍແຕ່ຮູບບໍ່? ຖ່າຍຄລິບເດີ ຖ່າຍຄລິບເລີຍເຮົາ. ສະບາຍດີ ນອບ ນອບ ນອບ. ເອົາ ສະບາຍດີ ສະບາຍດີທຸກຄົນ ສະບາຍດີເດີ ສະບາຍດີອີກເທື່ອໜຶ່ງພີ່ນ້ອງ. ມື້ນີ້ບ່າວບຸນຕາກະໄດ້ພໍ້ສາວໂທຢູ່ເຮືອນຢູ່ຊານຄືເກົ່າເດ້. ມື້ນີ້ບ່າວບຸນຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ພີ່ນ້ອງໃຫ້ຕິດຕໍ່ທາງບ່າວບຸນຕາ ຊ່ວຍຄອບຄົວຫຼາຍໆຄົນທີ່ທຸກຍາກໃນຊົນນະບົດ ກະຈະເປັນສາວລາວບ້ານສະວື ສາວລາວບ້ານແກ້ງລອງ ກະເພິ່ນກະມາແບ່ງປັນຄວາມໃຫ້ຍິ້ມ ມາທຳບຸນນຳກັນ. ມື້ນີ້ບ່າວບຸນຕາກະມາຢ້ຽມມາຢາມນ້ອງ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີຝາກມານຳອ້າຍເດີນ້ອງເດີ 1000 ບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ກີບເດີນ້ອງເດີ. ເງິນອ້າຍຮັກເພິ່ນເປັນຫ່ວງເຈົ້າ ເພິ່ນວ່າຢາກຕິດຕໍ່ເຈົ້າກໍບໍ່ໄດ້ ເພາະວ່າອ້າຍໃຫຍ່ເພິ່ນກໍບໍ່ໄດ້ຫຼິ້ນເຟສບຸກ ຫຼິ້ນແຕ່ລາຍ ເພາະວ່າຢາກ ຈື່ຢູ່ເນາະ. ເປັນຈັ່ງໃດ ອ້າຍໃຫຍ່ເພິ່ນໃຈດີບໍ່? ແມ່ນ ໃຈດີເນາະ. ອໍ ເພາະວ່າເຈົ້າເຫັນຄັ້ງແລກວ່າອ້າຍໃຫຍ່ເພິ່ນບໍ່? ແມ່ນ ເຫັນຄັ້ງແລກຕອນບຸນຊ່ວງເຮືອ. ໂອ້ ປີກາຍນີ້ ຍັງຈື່ໄດ້ເນາະ. ແມ່ນ. ເອົາ ຂໍຂອບໃຈອ້າຍໃຫຍ່ເພິ່ນແດ່. ຂອບໃຈເດີຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປກໍຂໍໃຫ້ອ້າຍ ແຕ່ນີ້ຕໍ່ໄປຂໍໃຫ້ອ້າຍ ໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີອ້າຍ. ກັບເງິນ ໂອ້ຍ ກັບເງິນ ອີຫຍັງກັບເງິນ? ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ຂໍໃຫ້ອ້າຍໄດ້ເງິນ ຂໍໃຫ້ອ້າຍໄດ້ເງິນ ກັບຄືນ ກັບຄືນ ຮ້ອຍເທົ່າພັນເທົ່າເດີ ຮ້ອຍເທົ່າພັນເທົ່າເດີ. ແລະຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ. ນີ້ ດີໃຈບໍ່? ແມ່ນ ດີໃຈເນາະ. ບ່າວບຸນຕາກໍຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນທີ່ຊັບພອດບ່າວບຸນຕາ ແລະກະເອັນດູບ່າວບຸນຕາ ໄດ້ເຮັດຄລິບຕະຫຼອດເລີຍ. ອ້າຍໃຫຍ່ເພິ່ນກໍບໍ່ຖິ້ມບໍ່ປະບ່າວບຸນຕາເດ້. ມື້ນີ້ບ່າວບຸນຕາກໍຮູ້ສຶກດີໃຈຫຼາຍ ໄດ້ທຳບຸນນຳກັນ ອ້າຍໃຫຍ່ເພິ່ນຈາກປະເທດໄທ. ເພາະວ່າອີກໂອກາດໜ້າ ຖ້າອ້າຍເພິ່ນວ່າງໆ ຢາກມາຢ້ຽມມາຢາມໃນບ້ານເຮົາ ໄດ້ ມາໄດ້ເນາະ. ແມ່ນ ເຮືອນຊານບ້ານຊ່ອງເຮົາປະມານສ່ຳນີ້ເດີທຸກຄົນເດ້. ສາວໂທກະມາໄດ້ ຕ້ອນຮັບສະເໝີເນາະ. ແມ່ນ ຄັນຊ່ວງນີ້ບໍ່ມີໜໍ່ໄມ້ກໍຄືມີຫວາຍບໍ່? ຫວາຍ ມີຂຽດນາບໍ່? ແມ່ນ. ໂອ້ ມີຂຽດນາ ນ້ອງວ່າຊິໄປຫາຂຽດນາເດີທຸກຄົນ. ຈັ່ງໃດບ່າວບຸນຕາກະຊິມອບເງິນນ້ອງແລ້ວ ບ່າວບຸນຕາກະຊິກັບບ້ານ. ໂອ້ ອີກມື້ໜ້າບ່າວບຸນຕາກະຊິຕັ້ງໃຫ້ນ້ອງລາຍໃໝ່ ເພາະວ່ານ້ອງກະສັນຍານຊ້າເນາະ ສັນຍານບໍ່ຄ່ອຍດີ ຍາມແລງໆເດີທຸກຄົນເດ້. ຂໍໂທດຂໍອະໄພນຳ FC ຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້. ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ເອົາ ບ່າວບຸນຕາກະຊິປິດກ່ອນ ສ່ຳນີ້ກ່ອນເດີທຸກຄົນ. ຖ້າໄປຮັບຊົມຄລິບນັ້ນແລ້ວກະຢ່າລືມ ໃຫ້ອ້າຍໃຊ້ນ້ຳມັນລົດ ໃຫ້ນ້ຳມັນອີກ. ແມ່ນ ໂອ້ ໃຈດີເນາະ. ອໍ ເບິ່ງນັ້ນທຸກຄົນເດ້ ກ່ອນບ່າວບຸນຕາຊິກັບບ້ານ ນ້ອງໃຈດີຫຼາຍເດ້. ແຕ່ວ່າບໍ່ໄດ້ໃຈດີເດ້ ໃຫ້ແຕ່ 100,000 ໃຫ້ແຕ່ 100,000. ໝົດຄຳຊິເວົ້າເດ້ນ້ອງເອີຍ. ປົກກະຕິບ່າວບຸນຕາບໍ່ຖ່າຍຄລິບກໍຄື ເຈົ້າບໍ່ ສາວໂທບໍ່ ສາວໄທບໍ່ ສາວສຸກບໍ່ ສາວເວກບໍ່ ຊາວເພີບໍ່ ໃຈດີຫຼາຍເດ້ ເວລາບ່າວບຸນຕາໃຫ້ເງິນກໍຄືເປັນຫ່ວງບ່າວບຸນຕາການເດີນທາງ ອັນນີ້ຄືເຈົ້າໃຫ້ແທ້ບໍ່? ແມ່ນ ໃຫ້ແທ້ ແບບເວລາອ້າຍໄປຢ້ຽມໄປຢາມນ້ອງກໍໃສ່ນ້ຳມັນລົດແດ່ ແລ້ວກະຄ່າ ຄ່າຫຍັງ? ຄ່າເດີນທາງ. ແມ່ນ. ຄ່າຂ້າມຂົວ. ຄ່າຂົວ ແມ່ນ. ໂອ້ ພີ່ນ້ອງ ຄັນແບບນີ້ ບ່າວບຸນຕາກະໜ້າຊິມາຫາຕະຫຼອດນ້ອງ ນ້ອງໃຈດີທຸກຄົນເດ້. ເອົານ້ອງ ອ້າຍບໍ່ເອົາເດີ ອ້າຍບໍ່ເອົາ ອ້າຍຂອບໃຈຫຼາຍທີ່ເປັນຫ່ວງອ້າຍ. ກໍຄືອ້າຍກໍມີ ອ້າຍໃຫຍ່ເພິ່ນກໍໃສ່ນ້ຳມັນລົດແລ້ວ ແລ້ວກໍໃຫ້ໄປທຳບຸນນຳກັນເດີນ້ອງເດີ. ຂອບໃຈຫຼາຍທີ່ເປັນຫ່ວງອ້າຍ. ເອົາ ທຸກຄົນ ຈັ່ງໃດບ່າວບຸນຕາກໍຊິປິດກ່ອນເທົ່ານີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມ ຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວບຸນຕາເຮັດຄລິບຕອນຕໍ່ໄປ ອັບເດດວິຖີຊີວິດຊາວລາວເຂດຊົນນະບົດບ້ານເຮົາ ຊົນເຜົ່າຣູມັງກອງ ແບບນີ້ລະພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າ ສະບາຍດີ ບາຍບາຍ. ອັນ ໂສດທາງບ້ານບໍ່? ໂສດທາງບ້ານ. ບໍ່ແມ່ນໂສດທາງບ້ານ ອ້າຍເຫັນໂສດສອງບ້ານເລີຍ. ບ້ານນ້ອງເປັນຫຍັງ ໃນໝູ່ບ້ານນ້ອງນີ້ ຂ້ອຍມາແຕ່ກີ້ແຕ່ກ່ອນ ກໍຄືໝູ່ບ້ານນ້ອງນີ້ ເວລາໃກ້ຊິຮອດໜ້າໜາວນີ້ ໝູ່ບ້ານນ້ອງເຂົາເຈົ້າປູກໝາກແຕງເດ້ ຕາມແຄມເຊ. ປີນີ້ນ້ອງກໍປູກບໍ່? ບໍ່ໄດ້ປູກ. ເປັນຫຍັງນ້ອງ ນ້ອງຄືບໍ່ປູກໝາກແຕງ? ເຈົ້າບໍ່ໄດ້ເຮັດສວນບໍ່? ບໍ່ ບໍ່ໄດ້ເຮັດສວນ. ກໍຄືຄັນນ້ອງບໍ່ໄດ້ປູກໝາກແຕງ ຄືໝາກແຕງມັນກໍເປັນເອງ ມັນກໍມີເນາະ. ມີເນາະ. ມັນມີຈັກໜ່ວຍນ້ອງປີນີ້? ສອງ. ສອງໜ່ວຍ. ປາດເດີ ທຸກຄົນ. ຢາກກິນລອງເບິ່ງເດ້ ໝາກແຕງ ສາໂທ ພີ່ນ້ອງເອີຍ. ເພິ່ນວ່າມີໝາກແຕງສອງໜ່ວຍເດີທຸກຄົນ. ເອົາ ອັນນີ້ເປັນສາວສວຍປະຈຳໝູ່ບ້ານແກ້ງອາລ່ອງ ທີ່ FC ຫຼາຍໆຄົນໄດ້ຮັບຮູ້ ສາວໂທຄົນດັງໃນໝູ່ບ້ານເລີຍທຸກຄົນເດ້. ແມ່ນ. ໄປເມື່ອໃດຍັງເຫັນແຕ່ສາວໂທເດ້ ເພາະວ່າສາວໄທກໍເອົາຜົວປະນ້ອງ. ຖ້າອີກເທື່ອໜຶ່ງ ບ່າວບຸນຕາກໍຈະໄດ້ຖ່າຍງານແຕ່ງງານອີກ ສາວໂທງານແຕ່ງງານໃຫຍ່ເດີທຸກຄົນ. ຈະໄດ້ ອ້າຍຂໍກັບກ່ອນເດີ. ບໍ່ແມ່ນເຮົາເດີ. ສາວໄທ ບໍ່ແມ່ນເຈົ້າບໍ່? ສາວໄທເນາະ. ໂອ້ຍ ຂ້ອຍຫຼົງໆ ລືມໆ ມີ FC ຄົນໜຶ່ງຄອມເມັນວ່າ ສາວໂທກັບສາວໄທນີ້ໜ້າຄ້າຍໆກັນ ເປັນພີ່ນ້ອງກັນແທ້ບໍ່ ຫຼືວ່າຈັ່ງໃດ? ບໍ່ແມ່ນ ໝູ່ຊື່ໆ ເປັນໝູ່ກັນ ຊື່ໆ. ໂອ້ ທຸກຄົນ ເອົາ ຈະໄດ້ ອ້າຍຂໍກັບກ່ອນເດີນ້ອງເດີ. ເອົາ ບາຍບາຍ FC ແດ່ ບາຍບາຍ ໄປກ່ອນລະ.